ຄ້ຳໄວ້ ຄັນບໍ່ຄ້ຳນີ້ໂຄ່ນໂລດໄດ໋ນີ້ພີ່ນ້ອງເອີຍ. ໂອ້ ຕຶງເດ້ພີ່ນ້ອງເອີຍ. ນີ້ ໜ່ວຍບັກໃຫຍ່ມັນ ໜ່ວຍໃຫຍ່ເດ້. ໂອ້ ໜ່ວຍບັກໃຫຍ່ ໜ່ວຍໃຫຍ່ໜ່ວຍດີ. ນີ້ກໍປະມານ 11 ຫວີເນາະ ເຄືອນີ້ປະມານ 11 ຫວີ. ເປັນໝາກຖົ່ວເຮົາເນາະ ຕົວນີ້ເຮົາປູກກ່ອນເນາະ ກຳລັງງາມເລີຍ. ໂອ້ ຂຽວອຸ້ມທຸ່ມເລີຍພີ່ນ້ອງເນາະ. ບັນຍາກາດຢູ່ສວນພີ່ນ້ອງ ຫຍ້າຂຽວງາມອີ່ຫຼີພີ່ນ້ອງເອີຍ. ພີ່ນ້ອງ ສວນກໍເລີຍມາອັບເດດໃຫ້ເບິ່ງພີ່ນ້ອງເອີຍ. ໝາກກະທ່ອນເຮົາພີ່ນ້ອງ ກຳລັງໃຫຍ່ພີ່ນ້ອງ ກະທ່ອນນີ້ ນີ້ເດ້. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄພຄົນໄກບ້ານຄືເກົ່າເດີພີ່ນ້ອງ. ບັນຍາກາດຍາມເຊົ້າໆເນາະ ຝົນຕົກເບິດຄືນພີ່ນ້ອງເອີຍ ມື້ນີ້ເນາະ. ດຽວຊິພາມາຊົມສວນຄືເກົ່າພີ່ນ້ອງເອີຍ. ຕອນນີ້ກໍຍັງຕົກຢູ່ເນາະ ມື້ຄືນນີ້ຝົນຕົກແຮງເນາະ ມື້ຄືນນີ້ເບິດຄືນເລີຍ. ຕອນນີ້ກໍຍັງຕົກຢູ່ ແຕ່ວ່າຍັງບໍ່ແຮງປານໃດເນາະ ເລີ່ມຫ້ວຍແລ້ວພີ່ນ້ອງ. ດຽວຊິພາໄປຊົມສວນພີ່ນ້ອງເອີຍ. ບໍ່ໄດ້ຖ່າຍສວນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມຫຼາຍມື້ແລ້ວເນາະ. ກ່ອນອື່ນກໍຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ເຮົາໃນການເຮັດຄລິບຕໍ່ໆໄປເນາະ. ໄປເບິ່ງໄປຊົມນຳກັນເລີຍພີ່ນ້ອງເອີຍ. ໂອເຄພີ່ນ້ອງ ຕອນນີ້ບັນຍາກາດຢູ່ບົນບ້ານເນາະ ນ້ຳຫົງເດີພີ່ນ້ອງເອີຍ. ໄປເບິ່ງຢູ່ລຸ່ມເນາະ ເນາະພີ່ນ້ອງ ບັນຍາກາດຄຶ້ມຟ້າຄຶ້ມຝົນມາຢູ່ພີ່ນ້ອງເອີຍ. ຕົກເບິດຄືນເລີຍ. ພາມາເບິ່ງຕົ້ນໝາກຫຸ່ງເຮົາພີ່ນ້ອງ. ເຮ ໝາກຫຸ່ງເຮົາພີ່ນ້ອງເອີຍ ດົກຢູ່ພີ່ນ້ອງ ດົກຢູ່ ດົກຢູ່. ຫຸ່ງເຮົາກຳລັງອອກດອກຫຼາຍເນາະ. ບັນຍາກາດຂ້າງບົນພີ່ນ້ອງ ດິນກະແຊະເລີຍຢູ່ພີ່ນ້ອງ. ຕົ້ນໝາກຫຸ່ງກະເປື່ອຍຫຼາຍຕົ້ນເນາະພີ່ນ້ອງ ເພາະວ່າຝົນຕົກເລີຍເນາະ ຕົກຄູ່ມື້ພີ່ນ້ອງເອີຍ. ດຽວຊິພາໄປເບິ່ງສວນລຸ່ມ. ດຽວຊິພາໄປຍ່າງເບິ່ງຢູ່ສວນລຸ່ມພີ່ນ້ອງເອີຍ. ຫຍ້າຂຽວຂະຈີເລີຍພີ່ນ້ອງເອີຍ. ຖົ່ວເຮົາປູກໃໝ່ກໍແມ່ນໄລ່ໄປເບິດແລ້ວບໍ່ພີ່ນ້ອງ. ນີ້ຄູ່ໝາກຖົ່ວທີ່ເຮົາປູກໃໝ່ເນາະ ສົງໄສໄລ່ໄປນຳນະພີ່ນ້ອງເອີຍ. ເບິ່ງຄັກແລ້ວ ກຳລັງອອກເນາະພີ່ນ້ອງ ຕົວປູກໃໝ່ນີ້ ຕົວນີ້ເນາະ ນີ້ ຕົວປູກໃໝ່. ໂອ້ ມຸດໆ ແລ້ວກໍຊິໄປເກືອຫ່ານເລີຍພີ່ນ້ອງ ຍັງບໍ່ທັນໄດ້ເກືອຫ່ານຢູ່ເນາະ ຝົນມັນຕົກພີ່ນ້ອງ. ຕົວປູກໃໝ່ພີ່ນ້ອງ ນີ້ໝາກຖົ່ວຕົວປູກໃໝ່ກຳລັງຂຶ້ນເນາະ. ສົງໄສມັນໄລ່ໄປນຳພີ່ນ້ອງເອີຍ ປູກຫຼາຍຢູ່ເດ້ ບໍ່ຄ່ອຍເຫັນນີ້. ຕົວນີ້ກຳລັງງາມພີ່ນ້ອງເອີຍ ໝາກຖົ່ວເຮົາເນາະ. ຕົວນີ້ເຮົາປູກກ່ອນເນາະ ກຳລັງງາມເລີຍ. ໂອ້ ຂຽວອຸ້ມທຸ່ມເລີຍພີ່ນ້ອງເນາະ. ແລ້ວກໍໄຜ່ເນາະ ໄຜ່ກິມຊຸງ. ບັນຍາກາດຢູ່ສວນພີ່ນ້ອງ ຜັກຫອມເຮົານີ້ກໍງາມເລີຍພີ່ນ້ອງ ຫອມບົວ. ເບິ່ງນ້ຳເຊາະໄປເບິດພີ່ນ້ອງ ເຮົາຂົນດິນມາໃສ່ນີ້ ນ້ຳມັນກໍເຊາະດິນໄປເບິດພີ່ນ້ອງເອີຍ. ຕົກສູ່ມື້ເນາະພີ່ນ້ອງ ມື້ໃດກໍຕົກພີ່ນ້ອງເອີຍ. ມື້ຄືນນີ້ກໍເບິດຄືນ. ບັນຍາກາດຢູ່ສວນພີ່ນ້ອງ ຫຍ້າຂຽວງາມອີ່ຫຼີພີ່ນ້ອງເອີຍ. ເບິ່ງດິນໄຫຼໄປເບິດພີ່ນ້ອງ ເອົາມາໃສ່ສອງເທື່ອແລ້ວກໍໄປເບິດເນາະ. ນີ້ກໍໄຜ່ກິມຊຸງ ກຳລັງອອກໜໍ່ໃຫຍ່ໜໍ່ໜຶ່ງເນາະພີ່ນ້ອງ. ທາງກະນ້ຳເຊາະໄປເບິດພີ່ນ້ອງ ເອົາດິນມາໃສ່ລອບໃດກະເນາະ. ໝາກຫຸ່ງເປື່ອຍເບິດພີ່ນ້ອງ. ນີ້ ຕົ້ນນີ້ກໍເປື່ອຍ ຕົ້ນນີ້ກໍຊິເປື່ອຍອີກແຫຼະພີ່ນ້ອງ. ມັນກໍງາມເດ້ພີ່ນ້ອງ ເຄືອມັນເນາະ ມັນຖືກຝົນພີ່ນ້ອງເອີຍ. ບັນຍາກາດຢູ່ສວນ ດຽວຊິພາຍ່າງເບິ່ງເນາະພີ່ນ້ອງ. ບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມດົນແລ້ວເນາະພີ່ນ້ອງ. ສວນກໍເລີຍມາອັບເດດໃຫ້ເບິ່ງພີ່ນ້ອງເອີຍ. ໝາກກະທ່ອນເຮົາພີ່ນ້ອງ ກຳລັງໃຫຍ່ພີ່ນ້ອງ ກະທ່ອນນີ້ ນີ້ເດ້ ກຳລັງໃຫຍ່. ຕົ້ນໝາກຫຸ່ງຕົ້ນນີ້ກະເຫຼືອງພີ່ນ້ອງ ເຫຼືອລູກດຽວພີ່ນ້ອງເອີຍ ມັນຫຼົ່ນເບິດເນາະ ກະທ່ອນເນາະພີ່ນ້ອງ. ບັນຍາກາດ ດຽວຊິພາຍ່າງເລາະເບິ່ງເນາະ. ຕົ້ນນີ້ໝາກນາວເນາະ ໝາກນາວສີພີ່ນ້ອງ ໜ່ວຍໃຫຍ່ເດ້ພີ່ນ້ອງເອີຍ. ໂອ້ ໜ່ວຍບັກໃຫຍ່ມັນ ແຕ່ວ່າມັນບໍ່ຄ່ອຍດົກເນາະພີ່ນ້ອງ. ມັນດອກຫຼາຍຢູ່ ແຕ່ມັນບໍ່ຄ່ອຍຈັບເນາະ. ໝາກມ່ວງເຮົານີ້ກໍໃຫຍ່ແລ້ວພີ່ນ້ອງ ຕົ້ນໝາກມ່ວງນີ້ ຕົ້ນບັກໃຫຍ່ແລ້ວ ນີ້ເດ້ ຕົ້ນໃຫຍ່ເດ້. ຕົວນີ້ກໍຕົ້ນອາໂວຄາໂດ ເມື່ອກ່ອນມັນຕົ້ນໃຫຍ່ກວ່ານີ້ ມັນໂຄ່ນເນາະພີ່ນ້ອງ ມັນຫັກເນາະ. ພາຍຸເຂົ້າຫວ່າງຊຸດກ່ອນເນາະ ກໍເລີຍໂຄ່ນ. ຕົວນີ້ມັນຂຶ້ນໃໝ່ນີ້ ຕົວນີ້ມັນຂຶ້ນໃໝ່ເນາະ ມັນໂຄ່ນ. ບັນຍາກາດຍາມເຊົ້າໆ ພີ່ນ້ອງເອີຍ ຝົນກໍຕົກເລີຍເນາະ. ດຽວຊິໄປຫາເຫັດຢູ່ພີ່ນ້ອງເອີຍ. ນີ້ໝາກກ້ວຍເນາະ ເຄືອນີ້ບໍ່ຄ່ອຍຫຼາຍຫວີພີ່ນ້ອງເອີຍ ເປັນບໍ່ຫຼາຍຫວີເຄືອນີ້ ນີ້ເນາະ. ຍັງບໍ່ທັນໄດ້ນີ້ ຍັງບໍ່ທັນແກ່ພີ່ນ້ອງ ເອົາກະສອບຫໍ່ໄວ້. ໂອ້ ດິນມັນໄຫຼລົງມາແຕ່ເທິງພີ່ນ້ອງ ທາງນີ້ກໍດີ ມາອົ່ນຢູ່ນີ້ ຂຸດອອກຈັກເທົ່າໃດເທື່ອພີ່ນ້ອງ. ມື້ວານນີ້ກໍຂຸດອອກ ກໍໄຫຼໄປເນາະ ໄຫຼລົງມາອົ່ນຄືເກົ່າ ນີ້ເນາະພີ່ນ້ອງ. ຜັກສະອົມກຳລັງງາມພີ່ນ້ອງເອີຍ ຂຽວອຸ້ມທຸ່ມຢູ່. ນີ້ກໍກ້ວຍເຮົາເນາະ. ກ້ວຍພີ່ນ້ອງເອີຍ ແຕ່ກ້ວຍເນາະ. ໂອ້ ໄປພຸ້ນ ນີ້ກໍເຄືອໃຫຍ່ຢູ່ພີ່ນ້ອງ 10 ຫວີ ເຄືອ 10 ຫວີ 9 ຫວີເນາະພີ່ນ້ອງ. ນີ້ພີ່ນ້ອງ ຍັງບໍ່ທັນແກ່ເນາະ ຍັງບໍ່ທັນແກ່ຢູ່ພີ່ນ້ອງເອີຍ. ນ້ຳໃນໜອງສາກໍຈົນເຕັມພີ່ນ້ອງເອີຍ ເຕັມເບິດເນາະ ຈົນຖ້ວມຜັກ ຜັກກາດຈອງປູກນ້ຳຖ້ວມເລີຍ. ຜັກຕິ້ວກໍມີແຕ່ຍອດງາມໆ ພີ່ນ້ອງ ຕິ້ວຂາວເນາະ ຍອດງາມໆ ມັນ. ກ້ວຍຍັງບໍ່ທັນແກ່ຢູ່. ນີ້ກໍຕົ້ນກະທ່ອນເນາະ ຕົ້ນບັກໃຫຍ່ມັນ. ປີໜ້ານີ້ຄືຊິເປັນຮົ່ມໄດ້ເນາະ. ຕົວນີ້ກໍຕົ້ນລິນຈີເນາະ ແຕກຍອດເຕັມເລີຍພຸ້ນ ແຕກຍອດໃໝ່ເນາະ. ນີ້ກໍທຸລຽນ ຕົ້ນທຸລຽນ ຕົ້ນໝາກຫຸ່ງຕົວນີ້ງາມຢູ່ ນ້ຳບໍ່ໄດ້ແຊ່ມັນເນາະ. ຕົວນີ້ ຕົວອື່ນນະນ້ຳແຊ່ມັນ. ກ້ວຍກຳລັງຊິເລີ່ມຕຶງເນາະ ກຳລັງຊິເລີ່ມແກ່ແລ້ວ ກ້ວຍນີ້ ເຄືອບັກໃຫຍ່ມັນ ດອກຂ່າກໍເຕັມຢູ່. ຫຍ້າກໍງາມຄັກ ໜ້າຝົນນີ້. ຕົວນີ້ຕົ້ນລິ້ນຟ້າເນາະ ກຳລັງໃຫຍ່ ລິ້ນຟ້າກັບຕົ້ນມະກອກເນາະ ເອົາມາປູກຄູ່ກັນ ໃຫ້ມັນຂຶ້ນຄູ່ກັນເລີຍ. ນີ້ກໍຕົ້ນລະມຸດເນາະ. ນີ້ຕົ້ນລະມຸດເນາະ ນີ້ຕົ້ນໝາກນາວ ແຕກຍອດຢູ່ເນາະ ແຕກຍອດໃໝ່. ຕົວນີ້ກໍຕົ້ນແຄ ເຮົາມາປູກໃສ່ງາມເລີຍເດ້ພີ່ນ້ອງເອີຍ. ຕົ້ນແຄກຳລັງງາມເນາະ ນ້ຳແຊ່ມັນຢູ່ ແຕ່ຕົ້ນນີ້ມັນບໍ່ຄ່ອຍເປັນຫຍັງດອກພີ່ນ້ອງເອີຍ ພວກຕົ້ນໄມ້ນີ້ເນາະ. ຕົ້ນໝາກຫຸ່ງນີ້ນ້ຳແຊ່ຫຼາຍກໍບໍ່ໄດ້ເນາະ. ກ້ວຍອອກທຸກເຄືອແລ້ວເນາະພີ່ນ້ອງ ກ້ວຍກໍດີ. ນີ້ ກຳລັງງາມ ກຳລັງງາມໆເລີຍ. ໝາກຖົ່ວກໍດີ ໝາກຖົ່ວກຳລັງງາມໆ ງາມໆທັງນັ້ນ. ຂຽວອຸ້ມທຸ່ມຢູ່ ໝາກຖົ່ວກໍດີ. ໂອ້ ລົ້ມເລີຍຕົວນີ້ ລົ້ມເລີຍຕົວນີ້ ລົ້ມເລີຍ. ກຳລັງຊິທ້າວຂ້າງເນາະພີ່ນ້ອງ ກຳລັງຊິທ້າວຂຶ້ນຂ້າງໝາກຖົ່ວກໍດີ ງາມດີ. ມື້ນີ້ກໍຊິໄປປູກຢູ່ພຸ້ນອີກ ດຽວຊິຂຸດຄັນຄູປູກຢູ່ໝ່ອງນັ້ນເນາະ ຖົ່ວ ເພາະວ່າຍັງເຫຼືອຢູ່ເນາະ. ນີ້ພີ່ນ້ອງ ໝາກຫຸ່ງນີ້ກໍເຫຼືອງເນາະ ນ້ຳແຊ່ມັນຫຼາຍ ເຫຼືອງເບິດພີ່ນ້ອງເອີຍ. ຕົ້ນນີ້ກໍເຫຼືອງ ມັນບໍ່ຄ່ອຍມັກນ້ຳ ໝາກຫຸ່ງນີ້ພີ່ນ້ອງ ມັນກໍເຫຼືອງເນາະ. ຕາຍຫຼາຍຕົ້ນຢູ່ເນາະພີ່ນ້ອງ ເຮົາຍ້າຍອອກເນາະ ຕາຍຫຼາຍຕົ້ນຢູ່. ເຫຼືອງພີ່ນ້ອງ. ມະເຂືອນີ້ ດອກໃໝ່ເຕັມເລີຍ ກຳລັງອອກດອກໃໝ່ເນາະ ເກັບໄປຫຼາຍຊຸດແລ້ວເນາະ. ຕົ້ນກ້ວຍເຮົາພີ່ນ້ອງ ຄ້ຳໄວ້ ຄັນບໍ່ຄ້ຳນີ້ໂຄ່ນໂລດໄດ໋ນີ້ພີ່ນ້ອງເອີຍ. ໂອ້ ຕຶງເດ້ພີ່ນ້ອງເອີຍ ນີ້ ໜ່ວຍບັກໃຫຍ່ມັນ ໜ່ວຍໃຫຍ່ເດ້. ມີແຕ່ນ້ຳແຊ່ ຕົ້ນໝາກຫຸ່ງນີ້ມັນເລີຍບໍ່ງາມ ນ້ຳແຊ່ມັນ. ໜ່ວຍບັກໃຫຍ່ ບັກໃຫຍ່ມັນ ກ້ວຍກໍດີ. ໂອ້ ໜ່ວຍບັກໃຫຍ່ ໜ່ວຍໃຫຍ່ ໜ່ວຍດີ. ນີ້ກໍປະມານ 11 ຫວີເນາະ ເກືອນີ້ປະມານ 11 ຫວີ. ເກືອຫ່ານ ແລ້ວກໍຊິປ່ອຍຫ່ານເນາະພີ່ນ້ອງ. ໜໍ່ໄມ້ກໍອອກສັງລາງຢູ່ພີ່ນ້ອງເອີຍ. ໂອ້ ໜໍ່ໄມ້ ໄກ່ລ້ຽງນ້ອງເນາະ ອອກເຕັມນີ້. ນີ້ ແລ້ວກໍຢູ່ນີ້ ໄດ້ເອົາໄປແກງກໍຫຼາຍແລ້ວເນາະພີ່ນ້ອງ ຕັດໄປແກງເນາະ. ໂອ້ ອອກເຕັມເລີຍ ຫຼາຍຢູ່ພີ່ນ້ອງ. ດຽວຊິໄປຫາເຫັດພີ່ນ້ອງ ເຫັດເຜາະເນາະ ມັນອອກຢູ່ແຖວນີ້ ນ້ຳມັນເຊາະ. ດຽວໄປຫາເຫັດເຜາະເນາະ ເລີຍມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມກັນເນາະ. ສວນບໍ່ໄດ້ຖ່າຍດົນແລ້ວເນາະ. ໝ່ອງດິນມັນໄຫຼລົງມາພີ່ນ້ອງ ຕອນນັ້ນເຮົາເອົາດິນປານຂຶ້ນຫຼາຍຮອບແລ້ວເນາະ ເພາະວ່າມັນໄຫຼໄປເບິດພີ່ນ້ອງເອີຍ. ລຳບັກໃຫຍ່ມັນພີ່ນ້ອງ. ນ້ຳຈົນເຕັມໜອງພີ່ນ້ອງເອີຍ ນ້ຳເຕັມໜອງອຳຕາມຢູ່ເນາະ. ໃດກໍຝາກຄອມເມັນເຂົ້າມາທັກທາຍກັນໄດ້ເດີພີ່ນ້ອງ. ດຽວໄປຫາເອົາແໜມເກືອຫ່ານກ່ອນພີ່ນ້ອງເອີຍ. ແໜເກືອຫ່ານພີ່ນ້ອງ ແໜກໍງາມອີ່ຫຼີພີ່ນ້ອງເອີຍ. ເອົາແໜໄປເກືອຫ່ານກ່ອນ. ເນາະ ແໜແດງພີ່ນ້ອງເອີຍ. ຄົນກັບແໜແດງກ່ອນພີ່ນ້ອງເອີຍ ກັບແໜແດງກ່ອນ. ນ້ຳກໍປຽກເບິດ. ອງມັນລົ້ມ. ເປີດຄອກເນາະ. ຕອນນີ້ກະເກືອຫ່ານແລ້ວເນາະພີ່ນ້ອງ. ດຽວຈະໄປຫາປູກຖົ່ວກ່ອນພີ່ນ້ອງເອີຍ. ໂອເຄເນາະພີ່ນ້ອງ, ຄລິບນີ້ເຮົາກໍຊິໄດ້ຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ຈັ່ງໃດກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມແດ່ພີ່ນ້ອງເອີຍ, ເພື່ອເປັນກຳລັງໃຈໃຫ້ເຮົາໃນການເຮັດຄລິບຕໍ່ໆໄປເນາະພີ່ນ້ອງ. ຄລິບໜ້າພໍ້ກັນໃໝ່ເດີພີ່ນ້ອງ. ຄລິບນີ້ກໍຊິໄດ້ຈົບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ໂອເຄພີ່ນ້ອງ.